ກຳລັງເປີດໃຈຫາຜູ້ບ່າວ. ແມ່ນ. ອາຍຸ 50-60 ກໍໄດ້. ຄັນ 50-60 ແລ້ວຄັນວ່າລວຍເນາະ ຄັນຫຼຸດລົງບໍ່ລວຍກໍເອົາເນາະ. ໂອ້ ແບບວ່າ 50-60 ນີ້ຕ້ອງລວຍເນາະ. ແມ່ນ. ແຕ່ຖ້າວ່າ 30-40 ນີ້ບໍ່ລວຍກໍເອົາໄດ້ແມ່ນບໍ່? ແມ່ນ ເອົາໄດ້. ໂອ້ ອາຍຸ 20 ຫຼືວ່າ 30 ປະມານນີ້ກໍບໍ່ລວຍກໍເອົາໄດ້ເນາະ. ບັດພໍ່ຕູ້ໃຫ້ເພິ່ນອາຍຸເທົ່າໃດຮູ້ບໍ່ນີ້? ອາຍຸລະປະມານ 50 ປາຍແລ້ວ. 50 ບໍ່? ເຮົາກໍບໍ່ຮູ້ຄືກັນເນາະ. ໂອ້ ສາວນາງບໍ່ເຄີຍຖາມເພິ່ນເລື່ອງອາຍຸນີ້. ແມ່ນ. ໂອ້ ບໍ່ແມ່ນເພິ່ນຊິ 60-70 ແລ້ວຕິສາວນາງ? ແມ່ນ ລາວກໍລຸ້ນພໍ່ແຫຼະເນາະ. ເອີ ເອົາໄດ້ບໍ່ຊະບັດນີ້? ຮັບໄດ້ຢູ່ຄັນວ່າລາວມັກ. ເອີ ໂອ້ ແຕ່ວ່າລາວໄດ້ເວົ້າວ່າມັກສາວນາງຢູ່ບໍ່? ຄັນຕອນນັ້ນລາວເວົ້າວ່າມັກຢູ່ ລາວວ່າຢ້ານແຕ່ສາວນາງເປັນລຸ້ນລູກເນາະ ຢ້ານສາວນາງຮັບບໍ່ໄດ້ເລີຍ. ໂອ້ ໂອ້ ສະແດງວ່າພໍ່ຕູ້ວ່າຢ້ານສາວນາງນີ້ຮັບບໍ່ໄດ້ຄືກັນເນາະ. ແມ່ນ. ເອີ ອ້າວ ມື້ນີ້ຕ່າງຄົນຕ່າງຢ້ານກັນບັດນີ້. ຢ້ານແຕ່ສາວນາງຮັບບໍ່ໄດ້ ເພາະສາວນາງມັນເປັນລຸ້ນລູກເນາະ ເຂົາເປັນລຸ້ນພໍ່ເບິດ. ມັກຢູ່ບໍ່ຜູ້ບ່າວເຖົ້າ? ມັກ. ມັກເນາະ. ແມ່ນ. ລອງຜູ້ບ່າວເຖົ້າກັບຜູ້ບ່າວໄວລຸ້ນນີ້ມັກແບບໃດກວ່າ? ເຮົາມັກລຸ້ນອ້າຍ ຄັນວ່າເນາະ ຄັນວ່າເລືອກໄດ້ເນາະ. ໂອ້ ລຸ້ນອ້າຍ ລຸ້ນອ້າຍກໍດີ ລຸ້ນພໍ່ກໍໄດ້ເນາະ. ແມ່ນ ເອົາເບິດ. ເອີ ໂດຍ. ຄັນເຂົາເວົ້າເຂົາມັກແລ້ວໃຫ້ເຂົາໄປຂໍຊີ້ໂລດບໍ່? ແມ່ນ. ເອີ ໃຫ້ເມືອນຳເຂົານີ້ບໍ່ເມືອ. ແນະ ສົມມຸດວ່າຂໍເພິ່ນບໍ່ມີເງິນເດ້ຊະ? ບໍ່ມີເງິນກໍໄປຂໍນຳພໍ່ແມ່ແບບຮີດຄອງມັນຊື່ໆ. ເອີ ກໍໄປຂໍພໍ່ກັບແມ່ຊື່ເນາະ. ແມ່ນ. ໂອ້ ສາວນາງເປັນໂສດມາຈັກປີແຫຼະ? 6 ປີ. ແມ່ນ 6 ປີ. ປ້າ ອ້າວ ສາຍເຂົ້າອີກແລ້ວທຸກຄົນ. ໂທອີກແລ້ວ. ຮັລໂຫຼ ເວົ້າຫຼາຍນີ້ສາວນາງ. ໂດຍ ແມ່ນ ເບີສາວນາງ. ສາວນາງມີອັນເບີຕູ້ບອດຢູ່ບໍ່? ບໍ່ມີ ມີເບີຕູ້ກ່ອນເດີ. ຂ້ອຍຢາກໄດ້ເບີຕູ້ກ່ອນນະ. ຢາກໄດ້ກໍສາວນາງບໍ່ມີ ສາວນາງບໍ່ໄດ້ເອົາເນາະ. ດຽວມື້ໜ້າຊິເອົາໃຫ້ດອກ ຄັນວ່າຢາກໄດ້. ຄັນລາວຊິໃຫ້ ຢ້ານລາວບໍ່ໃຫ້ເນາະ. ເອີ ຄັນສາວນາງເອົາໄດ້ ສາວນາງເອົາໄວ້ໃຫ້ເດີ. ໂດຍ. ຂອບໃຈ ຂອບໃຈ. ໂອ້ ເຂົາຢາກໄດ້ເບີພໍ່ໃຫຍ່ກ່ອນເນາະ. ຄິດວ່າຊິໂທມາຈີບສາວນາງ ບໍ່ແມ່ນເນາະ. ບໍ່ແມ່ນ ເຂົາຢາກໄດ້ເບີສ່ຽວເຂົາ. ໂອ້ ເຂົາຢາກເຮັດສ່ຽວກັບພໍ່ໃຫຍ່ກ່ອນ. ເອີ ຈະໄດ້ຕູ້ກ່ອນ ພໍ່ຕູ້ລາວກໍຄົນດັງເນາະ. ແມ່ນ. ມີແຕ່ຄົນຮູ້ຈັກ ເພິ່ນກໍມີຮັກໄມ້ຮັກຢາດີຫຼາຍເດ້ ພໍ່ຕູ້ເພິ່ນນີ້. ແມ່ນ ລາວມີຮັກຢາຫຼາຍເນາະ. ຫຼືວ່າເຂົາຢາກໄດ້ຂອງດີລາວກໍບໍ່ຮູ້. ແມ່ນຫຍັງຂອງດີຂອງພໍ່ຕູ້ ເຈົ້າຮູ້ບໍ່? ເອີ ມັນຄືຫຍັງສາວນາງ ຂອງດີເພິ່ນນີ້? ສະເໜ່. ສະເໜ່. ເອີ ພໍ່ຕູ້ລາວມີສະເໜ່ບໍ່? ແມ່ນ ລາວມີສະເໜ່ລາວ. ເອີ ລາວເຮັດແບບເປັນຄົນຮັກຄົນຫຼົງໄດ້. ແມ່ນ. ເອີ ສາວນາງກໍບໍ່ຮູ້ນະ ສາວນາງໄດ້ຍິນລາວເວົ້າ. ເອີ ໂອ້ ໄດ້ຍິນພໍ່ຕູ້ເວົ້າ. ແມ່ນ. ສາວນາງບໍ່ຢ້ານພໍ່ຕູ້ໃສ່ບໍ່ຊະ? ຂ້ອຍຢ້ານຄືກັນ ແຕ່ລາວວ່າຄັນຢາກໄດ້ສາວນາງບໍ່ຍາກ ໃສ່ເອົາລາວວ່າ. ເອີ ດີແຕ່ວ່າ ສະເປັກສາວນາງລາວວ່າ. ແມ່ນ ດີແຕ່ວ່າສາວນາງບໍ່ຖືກສະເປັກເພິ່ນເນາະ. ຖືກສະເປັກລາວວ່າຊີ້. ເອີ ໂດຍ ປ້າເນາະ ສາວນາງເຂົ້າໄປຫາພໍ່ຕູ້ຈັກເທື່ອ ພໍ່ຕູ້ກ່ອນນີ້? ປະມານຫ້າ ຫ້າເທື່ອເດ້. ແມ່ນ. ປ້າ ໄປແຕ່ລະເທື່ອນີ້ໄປຫຍັງ ໄປຕັ້ງໃຈໄປຫາເພິ່ນບໍ່? ແມ່ນ. ໂອ້ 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 ບໍ່ແລ້ວກໍໄປຢາມລາວ. ລາວຢູ່ຜູ້ດຽວລາວກໍເຫງົາເນາະ. ແມ່ນ ຢ້ານລາວເປັນໄຂ້. ເອີ ເປັນຫ່ວງ ເປັນຫ່ວງພໍ່ຕູ້ກ່ອນແຫຼະ. ຕູ້ພາຍ. ເອີ ຕູ້ພາຍ. ພໍ່ຕູ້ກ່ອນກໍໄປຢາມ ຕູ້ພາຍກໍໄປຢາມເບິດນະ ສາວນາງຊິເລືອກເບິດ. ໂອ້ ແບບບໍ່ມີຜູ້ໃດໄປຫາສາວນາງ ສາວນາງໄປຫາເອງເນາະ. ແມ່ນ ສາວນາງນີ້ດຸໝັ່ນເລີຍໄປຫາຜູ້ຊາຍ. ທາງເຮືອນສາວນາງເປື້ອນບໍ່ຈັກ ເພິ່ນຈັ່ງບໍ່ໄປບໍ່? ແມ່ນ ເຂົາບໍ່ມັກເຮືອນສາວນາງເນາະ ເຮືອນສາວນາງຂີ້ຮ້າຍ. ພຸ້ນແຫຼະ ເຂົາບໍ່ມັກ ບໍ່ກ່ຽວດອກເຮືອນ ເຂົາຢ້ານວ່າທາງເປື້ອນຍາມນີ້ຍາມເນາະ. ແມ່ນ ທາງເປື້ອນກໍແມ່ນເນາະ ສາວນາງຢູ່ທົ່ງນາເນາະ. ສາວນາງນີ້ຢູ່ທົ່ງໄຮ່ທົ່ງນາ. ແມ່ນ ສາວນາງບໍ່ມີບ່ອນຢູ່. ນາກັບເຮືອນນີ້ຢູ່ນຳກັນແມ່ນບໍ່? ແມ່ນ. ໂອ້ ເພາະວ່າບ້ານເກີດນັ້ນບ້ານຄຳແຄນແຕ່ກີ້ເນາະ ແລ້ວສາວນາງກໍເລີຍອອກມາຢູ່ນາ. ໂອ້ ແມ່ພາອອກມາຢູ່ນາ. ແຕ່ກີ້ກໍຢູ່ບ້ານຄຳແຄນຕໍ່ໜ້າຫັ້ນເດ້. ໃກ້ບ້ານນັກຮ້ອງເນາະ. ໃຫຍ່ຂຶ້ນມາກໍມາອອກຢູ່ບ້ານຍາງສູງ. ແມ່ຂ້ອຍຢູ່ບ້ານຍາງສູງ ພໍ່ຂ້ອຍຢູ່ຄຳແຄນ. ສາວນາງມີພີ່ນ້ອງບໍ່? ມີອ້າຍມີນ້ອງບໍ່? ມີອ້າຍ ແຕ່ບໍ່ມີເອື້ອຍ. ອ້າຍຈັກຄົນ? ອ້າຍຫັ້ນບໍ່? ສອງຄົນ ແຕ່ຕາຍແລ້ວຜູ້ໜຶ່ງ ຍັງຜູ້ໜຶ່ງ. ໂອ້ ຍັງໃນອ້າຍກົກ ອ້າຍກາງຍັງນະ? ຍັງອ້າຍກາງ ອ້າຍກົກຕາຍແລ້ວ. ໂອ້ ສະຫຼຸບວ່າມີພີ່ນ້ອງກັນສາມຄົນທັງໝົດເນາະ. ແມ່ນ ແຕ່ວ່າເສຍຜູ້ໜຶ່ງ. ລູກແມ່ໃໝ່ຍັງສີ່ຄົນເບິດທັງໝົດ. ລູກນະ ພໍ່ເກົ່າ ອັນນັ້ນແມ່ເກົ່າຫັ້ນຍັງສີ່ຄົນ ເຂົາກໍສີ່ຄົນຄືກັນ. ໂອ້ ຄືພໍ່ນີ້ມີສາມເມຍເນາະ. ແມ່ນ. ແຕ່ລະເມຍນີ້ມີລູກເບິດ. ແມ່ນ. ໂອ້ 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 ກໍທັງອັນນັ້ນເພິ່ນ ຜູ້ໜຶ່ງຫັ້ນຢູ່ບ້ານຄຳແຄນ ຜູ້ໜຶ່ງຫັ້ນຢູ່ລາວສອງຄົນ. ໂອ້ ຢູ່ພີ້ແຫຼະ ຜູ້ດຽວນຳຜູ້ຍິງຫັ້ນແຫຼະ ຜູ້ຍິງໃຫຍ່ໆຫັ້ນ. ແຕ່ວ່າສາວນາງນີ້ມີລູກສາວຢູ່ຄົນດຽວເນາະ. ຄົນດຽວ. ລູກສາວສາວນາງຈັກປີ 5 ປີບໍ່? ແມ່ນ 5 ປີປີນີ້. ສາວນາງກໍຊິຫາອັນນັ້ນ ຫາເງິນຊື້ເສື້ອຜ້າໃຫ້ລູກ ລາວຊິເຂົ້າໂຮງຮຽນປີນີ້. ໂອ້ ລູກສາວຊິເຂົ້າໂຮງຮຽນ. ຫາກະຊິຮຽນເຂົ້າປີນີ້ ລາວຍັງບໍ່ເຄີຍເຂົ້າ. ແຕ່ວ່າເພິ່ນ ຫາກະຊິເລີ່ມຕົ້ນ ແຕ່ຍັງບໍ່ມີຊຸດໃຫ້ລູກ. ແມ່ນ ຊິຫາເງິນ. ສາວນາງຊິຫາເງິນທາງໃດບັດນີ້? ຊິຫານີ້ແຫຼະ ຫາຂາຍຜັກຫຍ້ານີ້ແຫຼະ. ຊິເອົາເງິນມາ ແມ່ໄປຕະຫຼາດ ຊື້ຊຸດນັກຮຽນໃຫ້ລູກຫັ້ນ. ແມ່ນ ຊື້. ແພງບໍ່ສາວນາງ ຊຸດນັກຮຽນດຽວນີ້? ບໍ່ຮູ້ ຫາຍັງບໍ່ຮູ້ ຫາບໍ່ເຄີຍຖາມ. ບໍ່ເຄີຍຊື້ຈັກເທື່ອບໍ່? ແມ່ນ. ເນາະ ເພາະວ່າສາວນາງກໍຫາກໍມີລູກເດ້ ລູກກໍຫາກໍໃຫຍ່ເນາະ. ຊຸດນັກຮຽນ ແລ້ວກໍເປັນຖົງເນາະ. ແມ່ນ. ເປັນອຸປະກອນເນາະ. ເວົ້າງ່າຍໆວ່າໄດ້ລົງອຸປະກອນໃນການໄປໂຮງຮຽນເນາະ ຮ່ຳຮຽນເນາະ. ແມ່ນ. ໃຫ້ລູກໄດ້ຄວາມຮູ້ຫັ້ນແຫຼະ ຄັນວ່າບໍ່ເຂົ້າກໍຊິບໍ່ໄດ້ຄວາມຮູ້ເນາະ. ແມ່ນ. ໂດຍ. ໃຫ້ລູກພະຍາຍາມ. ຢ່າງໜ້ອຍກໍໃຫ້ອ່ານອອກຂຽນເປັນເນາະ. ແມ່ນ ຄັນວ່າເປັນອາຈານກໍອ່ານຂຽນໄດ້ເນາະ. ບໍ່ຮອດດອກເປັນອາຈານ ຄືວ່າເຮົາບໍ່ມີອະນາຄົດ ບໍ່ໄດ້ອະນາຄົດເນາະ. ສາວນາງເດ້ ສາວນາງຮຽນຮອດໃສ? ສາວນາງຮອດຮຽນຫ້ອງ ປ.5. ຫ້ອງ ປ.5. ຮຽນຮອດຫ້ອງ ປ.5. ແມ່ນ ແຕ່ກີ້ອ່ານໄດ້ຢູ່ ຕອນນີ້ມັນອາດຈະລືມແລ້ວ. ລືມ ບໍ່ຄ່ອຍໄດ້ຮຽນ ບໍ່ຄ່ອຍໄດ້ໃຊ້ແມ່ນບໍ່ ເລີຍລືມ. ເອີ ບາງເທື່ອກໍອ່ານໄດ້ ບາງເທື່ອກໍອ່ານບໍ່ໄດ້ເນາະ ສາວນາງກໍລືມ. ເປັນບາງຂໍ້ ເປັນບາງຖ້ອຍຄຳເນາະ. ແມ່ນ. ບາງຄຳກໍອ່ານອອກ ບາງຄຳກໍອ່ານບໍ່ອອກ. ບາງເທື່ອກໍເຂົາຂຽນອ່ານຫຼາຍເລີຍກໍອ່ານບໍ່ໄດ້ ບາງເທື່ອກໍຂຽນໜ້ອຍກໍອ່ານໄດ້ເນາະ. ຈຳໄດ້ຢູ່. ໂດຍ ໂອ້ ບ້ານຕົວເອງກໍຮູ້ຈັກຢູ່. ກໍພໍອ່ານໄດ້ຂຽນອອກເນາະ ແຕ່ບໍ່ເກັ່ງເນາະ. ແມ່ນ. ພໍໄປໃສກໍພໍໄປໄດ້ຢູ່. ໂດຍ. ສາວນາງໄປທົ່ວເບິດແລ້ວ ສະຫວັນນະເຂດ ເມືອງກຸງເທບ ສາວນາງເຄີຍໄປ ວຽງ ສາວນາງເຄີຍໄປ. ສາວນາງໄປຫຍັງກຸງເທບ? ໄປເຮັດງານ. ໄປເຮັດງານ. ແມ່ນ. ເຮັດງານຫຍັງ? ເຮັດງານບ້ານ. ເຮັດງານບ້ານ. ໄປຢູ່ກຸງເທບຈັກປີ? ປະມານອາທິດ. ປະມານອາທິດໜຶ່ງ. ແມ່ນ. ອ້າວ ໄປໄວມາໄວແທ້. ສາວນາງເຮັດງານບໍ່ໄດ້. ໂອ້ ເປັນຈັ່ງໃດ ມັນໜັກບໍ່ ຫຼືວ່າແນວໃດ? ມັນແບບເຮົາຍັງບໍ່ເຄີຍໄປ ຫຼືວ່າເຮົາຍັງຄິດຮອດພໍ່ແມ່ ແຕ່ໄປແຕ່ນ້ອຍໆ ເປັນສາວອາຍຸ 15. ໂອ້. ແຕ່ບໍ່ໄດ້ເອົາຜົວເນາະ. 15 ປີໄປແລ້ວແມ່ນ. ໄປຕັ້ງແຕ່ກີ້. ແມ່ນ. ໂອ້. ໄປແຕ່ຕອນຍັງບໍ່ໄດ້ເອົາຜົວ ແຕ່ຕອນຍັງໂສດເນາະ. ເຮັດງານບ້ານ. ແມ່ນ. ເວລາອອກເພິ່ນກໍໃຫ້ເງິນ ໄລ່ເງິນໃຫ້ຢູ່ບໍ່? ໄດ້ອັນລະ 5000. ໄດ້ 5000. ແມ່ນ. ໂອ້ ກໍໄດ້ດີດ້ວຍເນາະ. ເອີ ໃຫ້ຄ່າເມືອຫັ້ນເດ້. ໂອ້ ສະແດງວ່າເຖົ້າແກ່ເພິ່ນຄົນໜຶ່ງກໍຖືວ່າໃຈບຸນເນາະ. ໂດຍ. ເພິ່ນເອັນດູສາວນາງນະຊັ້ນນະ. ສາວນາງໄປທ່ຽວຊື່ໆນະ ສາວນາງ ໄປທ່ຽວຊື່ໆເນາະ. ແມ່ນ. ຢູ່ວຽງສາວນາງກໍເຄີຍໄປ. ໄປຫຍັງວຽງ? ໄປກັບສາວພອນ ຕອນນັ້ນໄປວຽງ. ໄປຫຍັງວຽງນີ້? ໄປຣີວິວສິນຄ້າເຂົາ. ໄປຣີວິວສິນຄ້າ. ໂອ້ ແມ່ນ. ໂອ້ ຣີວິວສິນຄ້າ. ເວຕາຫັ້ນເດ້. ເຂົາເຈົ້າຈ້າງໄປຣີວິວໃຫ້ບໍ່? ແມ່ນ ຕອນນັ້ນຂ້ອຍໄປຢູ່ນຳຄຳຮັກ ຕອນນັ້ນ. ຄຳຮັກ ແລ້ວກໍຢູ່ເວຕາຕອນນັ້ນ. ແຕ່ກີ້ກະແສສາວນາງກໍຖືວ່າໂດ່ງດັງເນາະ. ແມ່ນ. ດຽວນີ້ເປັນແນວໃດ ດຽວນີ້ຄືວ່າງຽບແທ້? ຕອນນີ້ກໍມັນກໍທຳມະດາແຫຼະ ບາງເທື່ອກໍດັງ ບາງເທື່ອກໍບໍ່ໄດ້ດັງເນາະ. ໂອ້. ເຮົາກໍແບບບໍ່ຢາກເປັນປານໃດເນາະ. ເອີ ເຮົາກໍພະຍາຍາມແຫຼະ. ດຽວນີ້ຄືແບບວ່າສາວນາງບໍ່ຄ່ອຍໄດ້ແບບຖ່າຍຄລິບເນາະ ຫຼືວ່າລົງໂຊຊຽວຫຼາຍເນາະ. ໂດຍ. ຫາກໍມາດັງບາດນີ້ເນາະ. ດັງບາດນີ້. ເລີ່ມຄຶກຄື້ນຂຶ້ນມາອີກແລ້ວເນາະ. ແມ່ນ. ເອີ ເລີ່ມເປັນກະແສອີກແລ້ວ. ຖ່າຍເຮົາເອງ ຕົວເອງລົງໂຊຊຽວເນາະ. ຄັນວ່າຕອນນີ້ຖ່າຍລົງເລີຍ ອາດຈະດັງເລີຍ. ຄັນເຮົາບໍ່ງົບເນາະ. ໂດຍ. ໂດຍ. ສາວນາງບໍ່ໄດ້ຖ່າຍຕົວເອງລົງບໍ່ຊະ? ຖ່າຍລົງຕິກຕັອກ. ຖ່າຍລົງຕິກຕັອກ. ແມ່ນ. ແຕ່ວ່າເພຈນີ້ບໍ່ໄດ້ລົງ ບໍ່ໄດ້ລົງ. ແມ່ນ. ໂອ້ ຄືບໍ່ລອງຖ່າຍລົງເພຈເບິ່ງ? ຄັນທາງຕິກຕັອກນີ້ ໂອ້ຍ ໄປໃສກະຄົນເຫັນເບິດ. ຄົນຮູ້ຈັກບໍ່? ຮູ້ຈັກຫຼາຍບໍ່? ແມ່ນ ຮູ້ຈັກຫຼາຍ. ໂອ້ ຜູ້ຕິດຕາມເທົ່າໃດທາງຕິກຕັອກຕອນນີ້? ເບິ່ງບໍ່ໄດ້ທາງຢູທູບ. ເອີ ອາດຕິດລິຂະສິດ. ຕິດລິຂະສິດ ຕິດລິຂະສິດເນາະ. ເປັນແນວໃດ ສາວນາງລົງຕິກຕັອກເປັນເພງບໍ່? ເປັນເພງ ແລ້ວກໍເປັນຄລິບສາວນາງຕົວເອງ. ແລ້ວກໍແບບເຕັ້ນອີ່ຫຍັງຊີ້ບໍ່? ເຕັ້ນຢູ່ບໍ່? ເຕັ້ນກໍໄດ້. ເອີ ເຕັ້ນກໍເປັນ. ເປັນດີເຈ ດີເຈສາວນາງ. ໂອ້ ຕຽມຕົວ ຕຽມຕົວຊິ ເອີ ມີບໍ່ຄຳເວົ້າຂອງດີເຈແບບໃດ? ຕຽມຕົວ ຕຽມຕົວຊິ ໄປ ໄປ ໄປ. ໂອ້ ອັນນີ້ເປັນລິຂະສິດຂອງສາວນາງເລີຍຕົວນີ້ເນາະ. ແມ່ນ. ຄຳວ່າໄປ ໄປນີ້ແມ່ນບໍ່? ໄປຫາຜູ້ບ່າວ. ອັນນີ້ຈັ່ງໃດ ສາວນາງຊິໄປຫາຜູ້ບ່າວຄູ່ມື້. ຈັ່ງໃດ ຢາກໄດ້ຜູ້ບ່າວເກົ່າຈັ່ງໃດກັນເນາະ. ແມ່ນ. ຢາກໄດ້ອີ່ຫຼີເນາະຜູ້ບ່າວນີ້. ຢາກໄດ້ອີ່ຫຼີເນາະ. ໂອ້ ຖ້າວ່າມີຜູ້ເອົາ ສາວນາງກໍຊິເອົາອີ່ຫຼີບໍ່? ເອົາ. ໂອ້ ສາວນາງບໍ່ຕົວະບໍ່? ບໍ່ຕົວະ ສາວນາງບໍ່ເຄີຍຕົວະ ມີແຕ່ເຂົາຕົວະສາວນາງ. ໂອ້ ເນາະ. ສາວນາງນີ້ຮັກຈິງໃຈເນາະ. ເອີ ຮັກຈິງຫວັງແຕ່ງສາວນາງນີ້. ແມ່ນ ຄັນບໍ່ຮັກກະແບບເປັນເອື້ອຍນ້ອງກັນກະໄດ້ເນາະ ສາວນາງແບບ ຢາກໄດ້ໝູ່ ໝູ່ຄູ່ເນາະ. ໄປໃສກະແວ່ ເນາະ ເນາະ ເປັນພີ່ເປັນນ້ອງເນາະ ເປັນອ້າຍເປັນເອື້ອຍກັນ. ແມ່ນ. ເອີ ເປັນໝູ່ເປັນຄູ່ ຫຼືວ່າຢາກເປັນແຟນ ຫຼືວ່າຢາກເປັນໝູ່ກໍຮັບໄດ້ເບິດ ສາວນາງ. ຮັກແພງກັນດີກວ່າຊັງກັນເນາະ. ແມ່ນ ເປັນເອື້ອຍນ້ອງກັນກະໄດ້ສາວນາງ. ໂດຍ ແບບວ່າສາວນາງເປັນຄົນແບບໃຈກວ້າງຂວາງເນາະ. ແມ່ນ. ແບບເຈົ້າມັກເປັນແບບໃດກໍໄດ້. ສາວນາງມັກໝູ່ຄູ່ແບບ ໄປໃສກໍຢາກໄດ້ໝູ່ຫັ້ນນະ. ສາວນາງບໍ່ແລ້ວແບບຄົນບໍ່ມີໝູ່ນະ ເຮືອນຢູ່ນອກວ່າແລ້ວ. ຢູ່ໄກເນາະ. ຢູ່ໄກແຕ່ໝູ່ ບໍ່ໄດ້ໄປນຳໝູ່ ໄປໃສກໍ ເອີ ເພາະວ່າເຮົາບໍ່ຮູ້ຈັກໝູ່ໄປຫັ້ນນະ ຢູ່ໄກແຕ່ໝູ່ຫັ້ນ. ອັນຈະວ່າໂທຫາກັນຫຍັງວະ? ໂທຫາກໍໂທຢູ່ເນາະ ບາງເທື່ອກໍເຂົາໄປປ່າ ບາງເທື່ອກໍເຂົາຖ້າເນາະ. ແລ້ວແຕ່ເນາະ. ແມ່ນ. ບາງຄົນກໍເຂົາຄິດເຫັນໃຈ ເຂົາກໍຖ້າ ບາງຄົນກໍຢ້ານ ຫຼືວ່າຢ້ານສາວນາງມີກໍຢ້ານໄປປະເນາະ. ສົມມຸດວ່າເຮົາໄປຫາກິນກັນເນາະ ຢ້ານບໍ່ທັນ. ຢ້ານຫາກິນບໍ່ມາຄືສາວນາງ. ແມ່ນ ຢ້ານລືມເນາະ. ຢ້ານລືມ ແລ້ວໄປປະ. ສາວນາງນີ້ຫາກິນເກັ່ງບໍ່? ກໍແບບທຳມະດາແຫຼະ ສາວນາງກໍເຄີຍ ເອີ ໄປຫາຂຸດຈະລໍ ຫຼືວ່າໄປຫາເຫັດ ໄປທົ່ວເບິດ ແລ້ວກໍ ໄປຫາ ຫຍັງ ໄປຫາກິນເລື້ອຍເນາະ. ສາວນາງຕາກແດດທົ່ວແລ້ວກໍສາວນາງ ສາວນາງນີ້ເປັນແມ່ລ້ຽງດ່ຽວເນາະ ລ້ຽງລູກຜູ້ດຽວເນາະ. ແມ່ນ. ສາວນາງລ້ຽງລູກຜູ້ດຽວມາຕັ້ງແຕ່ຈັກປີນະ? ແຕ່ອາຍຸ ແຕ່ປະຜົວມາ ຜົວລູກແຕ່ຍັງນ້ອຍ ປະມານຮຽນຍ່າງໝົດແລ້ວກໍລູກ ກຳລັງຮຽນຍ່າງ. ແມ່ນ ກຳລັງຮຽນ ປະມານປີບໍ່? ແລ່ນ ແລ່ນ ແລ່ນຫາ ແບບເຫັນແລ່ນ ປະມານລູກປະມານປີ 1 ບໍ່? ແມ່ນ ປະມານປີ 1 ຫັ້ນເດ້ ສ່ຳນັ້ນ. ສ່ຳນັ້ນບໍ່? ແມ່ນ. ເອີ ສ່ຳຜູ້ນັ້ນ ກໍເລີຍປະກັນເນາະ ຮຽນຍ່າງ. ເປັນຈັ່ງໃດຄືບໍ່ປະກັນກັບຜົວເກົ່ານະ? ລາວສູບຢາ. ໂອ້ ຂອງໂຕນີ້ເນາະ. ລາວລ້ຽງແບບບໍ່ລອດນະ. ລາວກໍເລີຍເລືອກເອົາ ຫຼືວ່າຊິລ້ຽງເມຍ ຫຼືວ່າຊິລ້ຽງລູກເນາະ. ລູກກໍຕອນນັ້ນກິນຂະໜົມ ຫຼືວ່າ ບໍ່ມີ ຕອນນັ້ນກຳລັງທຸກແຮງເນາະ ບໍ່ມີເສື້ອຜ້າໃຫ້ລູກຕອນນັ້ນ. ໂອ້ ແລ້ວກໍພໍ່ແມ່ກໍທຸກເນາະ. ຫາຊ່ອຍກັນນີ້ແຫຼະ. ໂອ້ ແຕ່ເພິ່ນກໍແບບ ແລ້ວລາວຫາກິນກາເຟ ແລ້ວກໍສູບຢາ. ໂອ້ ຫຼາຍຢ່າງເນາະ. ລາວກິນທຸກຢ່າງນະ ຄືວ່າເປັນແນວກິນລາວກິນເບິດນະ. ໂອ້ ກໍເລີຍວ່າແມ່ແບບເນາະ ມັນລູກກໍໂທລະສັບ ແມ່ກໍໂທລະສັບ ພໍ່ກໍໂທລະສັບ ອາດຈະລ້ຽງກັນບໍ່ໄຫວເນາະ. ທັງສູບອີກ ບໍ່ໄຫວ. ເລີຍຕ້ອງແຍກຍ້າຍກັນເນາະ. ແລ້ວກິນຢາກໍຍັງວ່າສູບຢາອີກ. ໂອ້ ສູບຢາກໍຍັງກາເຟອີກ. ສູບຢາແລ້ວຍັງ ຫຼາຍສິ່ງຫຼາຍຢ່າງ ຫຼາຍຢ່າງເນາະ. ຄັນວ່າກິນເຂົ້າກໍຈະຮັບໄດ້ດອກ ອັນນີ້ກິນຫຼາຍຢ່າງໂພດ. ໃຜຊິລ້ຽງໄຫວເນາະ. ເຮົາເພິ່ນບໍ່ມີແນ່ເນາະ. ເຮົາກໍບໍ່ມີ. ລາວແບບເວລາດຸແດ່ ຄັນເວລາໄດ້ກິນລາວໄປ ຄັນເວລາບໍ່ໄດ້ກິນລາວກໍນອນເບິດມື້. ແບບວ່າອາໄສຕອນນັ້ນຊ່ວຍເປັນແຮງເນາະ. ແມ່ນ ຄັນວ່າບໍ່ໄດ້ກິນກໍເຈັບຫົວ. ໂອ້ ແລ້ວຄົນເຮົາມັນຊິຢູ່ນຳກັນໄດ້ບໍ່ ເຂົາວ່າ ພາໄປໃສກໍເຈັບຫົວເນາະ. ຄັນວ່າ ເອີ ຫາເງິນມາກ່ອນນະ ຕື່ມລິດ. ຕື່ມແຮງ ແນວນັ້ນເນາະ. ໂອ້ ຄັນວ່າບໍ່ໄດ້ກິນຢາມາ ກິນກາເຟຕື່ມລິດເນາະ. ໂອ້ ອັນນີ້ຫັ້ນແຫຼະ ມັນຊິນັ້ນ. ໂອ້ ບໍ່ມີເງິນລ້ຽງລູກ. ໂດຍ ອັນນີ້ຄືຜົນທີ່ຈະວ່າຕ້ອງຢ່າກັບຜົວເກົ່າເນາະ. ແມ່ນ ເຮົາກໍຕ້ອງແຍກທາງກັນໄປຄົນລະທາງ. ໂດຍ ຄັນວ່າມີຄົນເອົາຜູ້ໃໝ່ກໍນັ່ງກໍຊິເອົາ ຄັນຜູ້ໃໝ່ ໄມ່ໃຊ່ຜູ້ໃໝ່ ບັດຄັນຜູ້ສູບຢາສູບນີ້ໄດ້ຊະ? ສູບຢາສູບໄດ້ຢູ່ ໄດ້ຢູ່. ບໍ່ໄດ້ສິ່ງ ບໍ່ໄດ້ຢາເສບຕິດເນາະ. ແມ່ນ. ສຳລັບພາສາບ້ານເຮົາຄືຢາບ້າເນາະ. ແມ່ນ. ກິນເຫຼົ້າເດ້? ສູບເຫຼົ້າກໍພໍໄດ້ຢູ່ ກິນແຕ່ເຫຼົ້າກໍໄດ້ຢູ່ເນາະ. ອັນນີ້ກິນບໍ່ທຸກຢ່າງ ອັນນີ້ກິນເບຍກັນລະ ອັນນັ້ນ ຕົ້ມທອມກໍກິນເບິດ. ຕົ້ມທອມກໍລະຊຸບເລີຍ ໃສ່ຕົ້ມ ບໍ່ແລ້ວກໍໃສ່ຕົ້ມ ບໍ່ແລ້ວກໍ ກິນຢ່າງໃດຢ່າງໜຶ່ງເນາະ ດົນກິນເທື່ອໄດ້ຢູ່ເນາະ. ແມ່ນ ກິນຄູ່ມື້ນີ້ ກິນຄູ່ມື້ນີ້ບໍ່ໄດ້ ບໍ່ມີເງິນ. ຖ້າມີເງິນກໍ ຖ້າວ່າເຈົ້າມີເງິນຫຼາຍເນາະ. ແມ່ນ. ເຈົ້າກິນໄດ້ເນາະ. ໂດຍ ຖ້າວ່າກຸ່ມລູກກຸ່ມເມຍເນາະ. ອັນນີ້ຕັ້ງໃຈແລ້ວຢາກກິນບໍ່ ອັນນັ້ນບໍ່ ຜູ້ສາວເມຍຫັ້ນນະ ແບບເວລາຕອນເມຍທ້ອງລາວຈະບໍ່ມີເງິນ. ບໍ່ໄດ້ມີເງິນ ພໍ່ແມ່ເຮົາກໍຊອກ ລາວບໍ່ມີຫຍັງເລີຍ ມີແຕ່ກະໂຕລາວ. ເຮັດອັນນັ້ນເຮັດທານກໍໄປຊື້ສູບຢາບ້າເບິດ. ມື້ຮອດເຮືອນ ບໍ່ຮອດລູກຮອດເມຍ. ແມ່ນ ກິນເບິດ ກິນເບິດກ່ອນ. ຂະໜາດຂາຍເດີ່ນຍັງໄປອັນນັ້ນໃຫ້ເບິດ ລາວຈຶ່ງມາ. ຂາຍເດີ່ນ 3000. ໂອ້ ໄປກິນໝົດເງິນແລ້ວຈັ່ງມາເຮືອນ ຈັ່ງມາຫາເມຍ. ແມ່ນ. ໂອ້ ໂອ້ ລະວ່າງອັນນັ້ນເນາະ. ຜູ້ດຶກເນາະ. ອັນນັ້ນນີ້ຄືຫາຜົວເກົ່າເນາະ ອັນນີ້. ໂດຍ ຢ່າມັນເນາະ ຜ່ານແລ້ວຜ່ານມາເນາະ. ຜ່ານ ຕອນນີ້ກໍຫາຜົວໃໝ່. ເຮົາກໍຫາເອົາຜົວໃໝ່ ເນາະ. ເຮົາກໍຊິເລີ່ມຕົ້ນກັບຄົນໃໝ່. ໂດຍ ສາວນາງກໍອາຍຸກໍຍັງນ້ອຍຢູ່ເນາະ ເພາະນັ້ນກໍ ແມ່ນ ອາຍຸ 25 ປີບໍ່ ຄັນວ່າເຮົາຫາບໍ່ໄດ້ ເຮົາກໍຢູ່ໂສດຕໍ່ໄປ. ຄັນວ່າຫາໄດ້ ເນາະ ເຮົາກໍຊິເອົາ. ວ່າຢູ່ ແມ່ນແຫຼະສາວນາງ ຢູ່ໃສກໍໄດ້ນະ ຂໍແຕ່ຢູ່ແລ້ວສະບາຍໃຈເນາະ ສາວນາງເນາະ. ແມ່ນ ຄັນວ່າຢູ່ໂສດນີ້ກໍອາດຈະສະບາຍເນາະ ຄັນວ່າມີແຟນແລ້ວກໍອາດຈະບໍ່ສະບາຍ. ບໍ່ແນ່ເດ້ ແມ່ນ ມັນກໍເວົ້າບໍ່ໄດ້ເນາະ. ບາງທີອາດຈະດີຂຶ້ນກວ່າເກົ່າ ຍັງບໍ່ຮູ້ເນາະ. ຍັງບໍ່ຮູ້ ເຮົາຈະໄດ້ຖືກຜູ້ດີ ຫຼືວ່າຖືກຜູ້ບໍ່ດີ ຍັງບໍ່